ຕອນນີ້ເພິ່ນຂີດເສັ້ນແຕ້ມເສັ້ນໃສ່ງາມໆເນາະ. ນີ້ທາງມ້າລາຍ ເຮົາກໍໄດ້ຍ່າງມາຂ້າມທາງມ້າລາຍເນາະ. ແຕ້ມໃສ່ແບບມັນກໍຄັກຫັ້ນແຫຼະເຈົ້າທ່ານຜູ້ຊົມ ເວລາຂີດເສັ້ນແຕ້ມເສັ້ນເນາະ ມັນເຮັດໃຫ້ມີສີສັນ ແລະກະບອກຊ່ອງຈະລາຈອນໄດ້ຢ່າງຊັດເຈນ. ມັນກະເປັນຈຸດດີຫຼາຍເນາະ ບອກຊ່ອງຈະລາຈອນເຮັດຫຍັງກະງ່າຍ. ນະຄອນຫຼວງວຽງຈັນມື້ນີ້ສົດໃສ ສວຍງາມເປັນພິເສດເນາະ. ເພິ່ນຈະອັນນັ້ນເດີເຈົ້າທ່ານຜູ້ຊົມ ມື້ນີ້ເພິ່ນຈະມີການເປີດ ວ່າຊັ້ນຊະ ເປີດງານເຄົາດາວ ຕັ້ງແຕ່ວ່າຍັງບໍ່ທັນຮອດມື້ມັນເທື່ອ ແຕ່ວ່າເພິ່ນກະເຮັດເລີ່ມງານວ່າຊັ້ນຊະ ຕະຫຼອດໄປ ເລີ່ມມື້ນີ້ ເລີ່ມຫຼິ້ນຫັ້ນນະ. ເຮັດຄລິບຍາວໆໃຫ້ທ່ານຜູ້ຊົມໄດ້ເບິ່ງເດີ ຈັ່ງໄດ້ບັນຍາກາດເນາະ ບໍ່ຕັດບໍ່ຕໍ່ໄປດອກ ເຮັດແບບທຳມະຊາດນີ້ໄດ້ໃຫ້ທ່ານຜູ້ຊົມໄດ້ເບິ່ງ. ນີ້ ແລ້ວກະເບິ່ງນັກທ່ອງທ່ຽວເນາະ ນັກທ່ອງທ່ຽວຫຼາຍ ວຽງຈັນເຮົາເລີ່ມຫຼາຍ ນັກທ່ອງທ່ຽວມາຫຼາຍ. ດຽວຊິຊູມຖະໜົນຊ້າງໃນຍາມຕອນຄ່າຍແລງໃຫ້ເບິ່ງເນາະ. ງາມເຈົ້າທ່ານຜູ້ຊົມ ວຽງຈັນເຮົາມື້ນີ້ ມັນເປັນແບບວ່າລຽບງ່າຍເນາະ ແລະກະແບບມີສະເໜ່ຫັ້ນນະ. ອັນນີ້ບໍ່ແມ່ນຢູ່ຊື່ໆ ແລ້ວເຮົາຊິມາຍ້ອງປະເທດຕົວເອງໃດ໋ ມັນກະງາມອີ່ຫຼີເດ້ເນາະ ແມ່ນບໍ່ເຈົ້າທ່ານຜູ້ຊົມ? ກະສະນັ້ນ ຄັນບ່ອນອື່ນທີ່ວ່າມັນມີສາຍໄຟ ມີສາຍເຄເບິນມາຍຸມາຍະຫັ້ນນະ ຢາກໃຫ້ເພິ່ນເອົາອອກເນາະ ຢາກໃຫ້ເພິ່ນເອົາລົງພື້ນຫຍັງຫັ້ນນະ. ເຂົ້າໃຈຢູ່ດອກວ່າງົບປະມານຫັ້ນນະເຈົ້າເນາະ ຄັນວ່າເພິ່ນເຮັດໄດ້ຊື່ໆ ເວົ້າວ່າຄັນເພິ່ນເອົາລົງຫັ້ນນະ ແຮງຈະງາມເດ້. ມີສະເໜ່ເຈົ້າທ່ານຜູ້ຊົມ. ນັກທ່ອງທ່ຽວ ຟັງສຽງນີ້ເຮົາກໍຊິເຂົ້າໃຈ ມີນັກທ່ອງທ່ຽວມາຈາກຈີນ ເກົາຫຼີ ໄທນີ້ຫຼາຍເນາະ. ຖ້າບິນໂດຣນເດີເຈົ້າ ຢູ່ນີ້ເດີ ຄົນຖາມເດີ ຖ້າບິນໂດຣນ. ໄປພຸ້ນກ່ອນໄວ້ ໄປພຸ້ນລະຈັກໄປພຸ້ນ. ກໍຮູ້ວ່າກະຍ່າງແມ່ນເມື່ອຍບໍ່? ປະຕູໄຊ ໄປຍ່າງໃຫ້ມັນເມື່ອຍ ແລ້ວຈັ່ງຄ່ອຍໄປກິນ. ຄັນກິນແລ້ວໄປຍ່າງແລ້ວເຮັດໃຫ້ກະເພາະເຮົາບໍ່ໂອເຄ ເຮັດໃຫ້ເຮົາແບບທ້ອງເຮົາຢ້ານເດ້. ໂອ້ ງາມໆໆໆໆ. ນີ້ລະທ່ານຜູ້ຊົມ ຄົນຫຼາຍເປັນພິເສດ ລົດທົວມາຫຼາຍໆ. ນີ້ລົດທົວມາເຕັມເລີຍລະ ວຽງຈັນ. ໂອ້ ຄັກແທ້ ຈັ່ງແມ່ນດີໃຈເນາະ. ແຂກນັກທ່ອງທ່ຽວມາ ເຮົາກໍດີໃຈ. ເງິນມານຳຄົນ ຄົນມານຳເງິນ. ສະນັ້ນມັນກໍຈະເປັນແບບນີ້ແຫຼະເຈົ້າທ່ານຜູ້ຊົມເນາະ. ບ່ອນໃດມີຄົນ ບ່ອນນັ້ນມີເງິນ. ສະນັ້ນກະເຮົາເປັນເຈົ້າບ້ານເນາະ ຄົນລາວທຸກຄົນເຮົານີ້ແຫຼະ ເປັນເຈົ້າພາບ ເປັນເຈົ້າບ້ານ. ສະນັ້ນກະຊ່ວຍໆກັນເນາະເຈົ້າ. ຕ້ອນຮັບແຂກຮັບຄົນດ້ວຍຮອຍຍິ້ມເນາະ ໄມຕີຈິດມິດຕະພາບ ແລະກະຊ່ວຍເຫຼືອນັກທ່ອງທ່ຽວ ເວລາເຂົາເຈົ້າມີບັນຫາ ເຈີບັນຫາບໍ ຕົວຢ່າງວ່າຢາກຖາມໄປບ່ອນນັ້ນບ່ອນນີ້ ຫຍັງຕ່າງໆ ປະມານນັ້ນຫັ້ນນະ. ຫຼືວ່າຊັ້ນກະເຮັດອື່ນໆກໍໄດ້ເນາະ ເຊັ່ນວ່າຂີ້ເຫຍາະຂີ້ເຫຍື້ອ ບໍ່ຖິ້ມຊະຖິ້ມຊາຍ ໃຫ້ມັນຈົບມັນງາມ. ເຫັນໄໝ ມີນັກທ່ອງທ່ຽວຕ່າງປະເທດບໍ່ໄດ້ນີ້ ທີ່ເຫັນນີ້ເຈົ້າທ່ານຜູ້ຊົມ. ລາວເຮົາກໍຊິມີ ແຕ່ວ່າກໍຊິມີນັກທ່ອງທ່ຽວແບບກຣຸບທົວ. ນີ້ ມີແບບກຣຸບທົວ. ບ້ານແມ່ເຮົາ ກິນເຂົ້າໜຽວຈ້ຳປາແດກ ແຊບ. ເຈົ້າທ່ານຜູ້ຊົມ ຕອນບັດມັນມືດໆ ມັນຄ່ຳແລ້ວຫັ້ນນະ ເພິ່ນກໍຈະມີການໄຕ້ອັນນັ້ນນະ ເຂົາຮ້ອງວ່າມີການໂຊສະແດງແສງສີສຽງໃສ່ປະຕູໄຊ ເປັນຮູບສີສັນ ເປັນໂຕໜັງສືລວດລາຍຕ່າງໆຫັ້ນນະ ມັນກໍຈະງາມ ຈະສົດໃສຂຶ້ນເນາະ. ດຽວແອດມິນຈະບັນທຶກພາບໃຫ້ເບິ່ງເດີເຈົ້າ. ໄລຟ໌ສົດບໍ່ໄດ້ ຄົນຫຼາຍ ຍາດສັນຍານອິນເຕີເນັດກັນເຈົ້າ. ອັນນີ້ໄປໃສລະ? ດຽວເບິ່ງເດີ ນ້ຳນີ້ເດີ ດຽວ ດຽວເຮົາເອົາບັນຍາກາດໃຫ້ເບິ່ງແບບນີ້ກ່ອນເຈົ້າ. ບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງແບບນີ້ກ່ອນ. ຈັກເລັກຈັກໜ້ອຍ ດຽວຈັກໜ້ອຍເຮົາກໍຊິຍ່າງໄປເບິ່ງຈຸດອັນນັ້ນເນາະ. ເອີຍ ເພິ່ນຍັງຖ່າຍຮູບຢູ່. ໄປ ຍ່າງມານີ້. ມີບໍລິການຖ່າຍຮູບ ມີຫຍັງຫຼາຍໆເນາະ. ພາບບັນຍາກາດເບິ່ງໄປຈັ່ງຊີ້ທ່ານຜູ້ຊົມ. ເອົາ ພີ່ນ້ອງປ້ອງປາຍເຮົາເນາະ ທີ່ວ່າຢູ່ຕ່າງປະເທດເນາະ ຖ້າໄດ້ເຫັນຢູ່ຕ່າງແຂວງ ເຮົາກະມີໂອກາດກະມາທ່ອງມາທ່ຽວເດີເຈົ້າເນາະ ມາທ່ອງທ່ຽວນະຄອນຫຼວງວຽງຈັນບໍ ແຂວງອື່ນໆເນາະ ວັດພູຈຳປາສັກ ຢູ່ປາກເຊ ຢູ່ປາກເຊ ຢູ່ໃສກະຢ່າ ປະເທດລາວເຮົາ ບ່ອນທ່ອງທ່ຽວເນາະ ມາທ່ຽວບ້ານເມືອງເຮົາ ທ່ອງທ່ຽວເມືອງເຮົາ ທ່ອງທ່ຽວປະເທດເຮົາ ກະສ່ຳກັບຊຸກຍູ້ເສດຖະກິດເດີເຈົ້າທ່ານຜູ້ຊົມ ປະມານນັ້ນເຈົ້າເນາະ. ງາມຫຼາຍເຈົ້າ ງາມຫຼາຍ. ໄປ ມານີ້ ມານີ້ ເດີ ເຮົາຊິພາໄປເບິ່ງຢູ່ເບື້ອງໜ້າໜ້ອຍໜຶ່ງ. ນີ້ອັນນ່າ ບ່ອນເວທີເພິ່ນນີ້ນະ ຕຽມງານບ່ອນນີ້ເດ້. ຕອນແລກນີ້ເສໄປແລ້ວນີ້ນະ. ເພິ່ນຈະມີການໂຊສະແດງ ເຮົາກໍຈະເຫັນຕອນຄ່ຳຄືນ ມັນກໍຈະງາມຂຶ້ນເນາະ. ກຳລັງກຽມກັນຢູ່. ມື້ນີ້ເປັນມື້ເປີດ ເປັນແບບວ່າເປີດທຳອິດ ເປີດທົດລອງ ຄວາມໝາຍວ່າທົດລອງສຽງ ແຕ່ວ່າເລີ່ມເປີດມື້ນີ້ ຫຼິ້ນເປັນຕົ້ນໄປວ່າຊັ້ນຊະ. ມີການໂຊກັນຫຍັງ. ນີ້ມາເບິ່ງຢູ່ນີ້ໜ້ອຍໜຶ່ງເຈົ້າ. ຊິພາມາເບິ່ງຢູ່ທີ່ເພິ່ນສະແດງຮູບເນາະ ມີຫຍັງແດ່ ເພິ່ນສະແດງຫຍັງແດ່ BRT BRT ປະຕູໄຊ ຢູ່ນີ້ງາມຢູ່ ມັນຢູ່ທາງອັນຂອບ ມັນກະໂອເຄດີ. ໂອ້ ງານວັກສະແດງ ສະແດງຮູບພາບເນາະ ສະແດງຮູບພາບ. ຮູບພາບເມື່ອກີ້ນີ້ເດ້ ເພິ່ນໂຊເນາະ ອັນນະ ຄົບຮອບ 50 ປີຫັ້ນນະເຈົ້າ. ພາບງາມໆ ໂອ້ ຄ່ອຍຍ່າງເນາະເຈົ້າ ທ່ານຜູ້ຊົມ ຈັ່ງຊິໄດ້ເຫັນ ຈັ່ງຊິໄດ້ເຫັນອັນນ່າ ຫຼາຍໆຮູບວ່າມີຫຍັງແດ່ເຈົ້າ. ຮູບອັນນ່າ ຊີເກມ ອັນນັ້ນນະ ກິລາແຫ່ງຊາດກໍມີເນາະ ແລະ ຮູບປະທານໄກສອນ ເປົ່າແຄນ. ຄວາມໝາຍເພິ່ນບົ່ງບອກໃນປີ 2025 ນີ້ແຫຼະ ທີ່ວ່າເປັນຜົນງານເດັ່ນເນາະ. ມີຫຍັງແດ່ທີ່ເຫດການທີ່ຜ່ານມາເມື່ອກີ້ນີ້ ມີການແຂ່ງຂັນກິລາແຫ່ງຊາດຄັ້ງທີ 12 ເນາະ ນະຄອນຫຼວງວຽງຈັນເກມໜຶ່ງເນາະ. ເຫດການທີສອງກໍແມ່ນຕົວອັນນ່າ ວັນຊາດທີ 2 ທັນວາເຈົ້າ ວັນຊາດທີ 2 ທັນວາ ຄົບຮອບ 50 ປີ. ເຫດການທີສາມກໍແມ່ນອັນນ່າ ເພິ່ນສະເຫຼີມສະຫຼອງເນາະ ວັນສ້າງຕັ້ງປະຊາຊົນປະຕິວັດລາວ ສະຫຼອງຄົບຮອບ 70 ປີ ແລ້ວກໍຍັງມີວັນເກີດເນາະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ກໍຈະປະມານນັ້ນເຈົ້າ. ເປັນໂດຍລວມແລ້ວກໍຄືເຫດການທີ່ວ່າ ເປັນເຫດການທີ່ແບບວ່າເກີດຂຶ້ນໃນປີ 2025 ທີ່ຜ່ານມາເນາະເຈົ້າທ່ານຜູ້ຊົມ. ໄປນີ້ ມາກັບໃຜ? ມາກັບແມ່. ໃສ? ແມ່ລາວໄປເຂົ້າວັດ. ເດ້ ປ່ຽວໄປຍັງເດ້. ໂອເຄເຈົ້າທ່ານຜູ້ຊົມ ດຽວເຮົາຊິອັບໂຫຼດອີກຄລິບໃໝ່ໃຫ້ເບິ່ງເນາະ ເຮັດເປັນຫຼາຍໆຕອນ ເພາະວ່າເວລາມັນຊິດົນນານ. ຢ່າລືມກົດ Subscribe ກົດຕິດຕາມ ແຊຊ່ອງຂິວນ້ອຍ Channel ເດີເຈົ້າ. ຮູ້ສຶກວ່າເບົາບາງຫຼາຍໃນຊ່ວງນີ້ເນາະເຈົ້າເນາະ. ຄົນເບິ່ງ.